ມີຢູ່ບໍ່ຄົນມາຖາມວ່າຢາກຈີບເຈົ້າ ຢາກເອົາເຈົ້າເປັນເມຍ? ມີແຫຼະ ກະໜ້າໂທລະສັບນີ້ກະຫຼາຍຄົນແຫຼະ ຖາມເຮົາ ເຮົາຈີບເຈົ້າເດີ ຈັ່ງຊັ້ນ ເຮົາຕອບ ເຮົາບໍ່ໄດ້ຕອບ ເຮົາຍັງບໍ່ໄດ້ຄິດເດ້ ເຮົາບໍ່ໄດ້ຕອບແບບນີ້ແຫຼະ. ໂອ້ ໃຜກໍທັກວ່າ ຊາວແຊ ເຮົາຈີບເຈົ້າເດີ ຫຼາຍຄົນນະ. ສ່ວນຫຼາຍນີ້ຄົນລາວບໍ່ ຄືຄົນໄທສ່ວນຫຼາຍເນາະ? ນັ້ນແຫຼະ ສ່ວນຫຼາຍນັ້ນຄົນໄທເນາະ. ໂດຍ ໜ້າໂທລະສັບນີ້ແຫຼະ. ໂດຍ ໂດຍ ຄົນລາວທາງກໍຍັງບໍ່ມີ. ຄົນລາວກັບຄົນໄທນັ້ນແຫຼະ. ບາດນີ້ພີ່ນ້ອງເອີຍເນາະ ແມ່ນຫຍັງເດ້ບາດນີ້? ບຸນພະລາກໍມານຳບາດນີ້ພີ່ນ້ອງເນາະ. ເຊິ່ງຢູ່ຂ້າງຫຼັງຂອງທາງບໍ່ຊຽງນີ້ກໍເປັນບ້ານເຮືອນຊານຂອງທາງນ້ອງໄລເນາະພີ່ນ້ອງເນາະ. ນ້ອງໄລທີ່ເຮົາຮູ້ຈັກກັນກ່ອນໜ້າຫັ້ນແຫຼະພີ່ນ້ອງເນາະ. ນີ້ແຫຼະເນາະ ເຮືອນຊານລານແປ້ນລາວກໍ ໂອ້ ໄມ້ອັດແອ້ມຝາເນາະ ແຕກແລ້ວນີ້ພີ່ນ້ອງເອີຍ. ເອົາເນາະ ໜ້າຈະເປັນສຽງທາງຜົວລາວຮ້ອງເພງເນາະພີ່ນ້ອງເນາະ. ທາງນ້ອງໄດເນາະພີ່ນ້ອງເນາະ. ເອົາ ຖືວ່າຕັດພາບເປີດກ້ອງມາ ກະພາພໍ່ແມ່ພີ່ນ້ອງມາຢ້ຽມມາຢາມ ອັບເດດເນາະ ແລ້ວກະຈະມອບນຳມື້ນີ້ພີ່ນ້ອງເນາະ ເປັນເຄສທາງສາວແຊເນາະ ແມ່ຮ້າງລູກໜຶ່ງພີ່ນ້ອງເນາະ. ຕອນນີ້ກໍມາຢູ່ໜ້າບ້ານເຮືອນຊານນັ້ນແລ້ວເນາະພີ່ນ້ອງເນາະ. ເຊິ່ງເພິ່ນກໍຕອນນີ້ກໍຢູ່ນຳກັນຫຼາຍຄົນແລ້ວພີ່ນ້ອງເນາະ ເພາະວ່າທາງເອື້ອຍລາວກໍມາຢູ່ ມານອນຢູ່ນີ້ເລີຍນະພີ່ນ້ອງເນາະ. ເອື້ອຍທີ່ວ່າຢູ່ບ້ານຕົງຂ້າມໄປບ້ານສະມູນຫັ້ນແຫຼະພີ່ນ້ອງເນາະ ທີ່ກ່ອນໜ້າເຮົາກໍເຄີຍເຂົ້າໄປຢ້ຽມຢາມ ອັບເດດຖ່າຍທຳເບິ່ງຢູ່ເນາະ. ເພິ່ນກໍຢູ່ນຳກັນຫຼາຍຄົນມື້ນີ້ພີ່ນ້ອງເນາະ ຊຶ່ງມີແຕ່ຜູ້ຍິງ ຜູ້ຍິງກໍມີແຕ່ແມ່ຮ້າງຊ້ຳບັດນີ້ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ. ອັບເດດສະພາບອາກາດເນາະ ກະຊ່ວງບ່າຍ 3 ໂມງພີ່ນ້ອງເນາະ ຢູ່ບ້ານສະແລວ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ກະຄຶ້ມຟ້າຄຶ້ມຝົນຄືເກົ່າພີ່ນ້ອງເນາະ. ຕົກພໍດີ ຕົກປອຍໆ ພໍດີຕາກເສື້ອຜ້າໜ້າແພນີ້ພໍດີຂະມັງພີ່ນ້ອງເນາະ ພໍດີຈອບພຸ້ນຈອບພີ້ ຢ້ານມັນຕົກແຮງຫຼືບໍ່ແຮງນະພີ່ນ້ອງ. ຄັນຊິເວົ້າກະຊັກເສື້ອຜ້າໜ້າແພຊ່ວງນີ້ກະຢາກອັບແດ່ຈັກໜ້ອຍເນາະພີ່ນ້ອງເນາະ ກະຍັງບໍ່ທັນແດດພໍປານໃດ. ເອົາ ພໍດີກະມາຫາທາງ ອັບເດດທາງນ້ອງແຊ ກະພໍດີມີທາງອ້າຍໃຈດີເນາະ ຫຼືວ່າທາງນ້າໃຈດີ ທາງອ້າຍຄົນເກົ່າຄົນເດີມນີ້ແຫຼະພີ່ນ້ອງເນາະ. ເພິ່ນກໍໄດ້ຝາກເງິນມາໃຫ້ທາງໝູ່ຊຽງນີ້ ມາສົ່ງຕໍ່ໃຫ້ທາງສາວແຊເນາະ ກະເປັນເງິນຈຳນວນ 600,000 ກີບເນາະພີ່ນ້ອງເນາະ. ທາງເພິ່ນກໍບອກໝູ່ຊຽງຢູ່ພີ່ນ້ອງເນາະວ່າ ທາງນ້ອງແຊນີ້ຢາກກິນປີ້ງໄກ່ເຊໂນວ່າຊັ້ນເນາະ. ແຕ່ວ່າຂຶ້ນມາມື້ວານນີ້ລືມພີ່ນ້ອງເນາະ ເລີຍບໍ່ໄດ້ຊື້ມາຊ້ຳເນາະ. ມີແຕ່ວ່າຊິມອບເງິນໃຫ້ທາງສາວແຊນີ້ກະເອົາໄວ້ໃຊ້ຈ່າຍ ຊື້ຢູ່ຊື້ກິນ ຫຼືວ່າເງິນຈຳນວນນີ້ເພິ່ນຊິເອົາໄປໃຊ້ຈ່າຍແບບໃດເນາະ ດຽວເຮົາມອບແລ້ວຈັ່ງຖາມພູດຄຸຍນຳກັນເນາະພີ່ນ້ອງເນາະ. ໄປພີ່ນ້ອງ ເຂົ້າຮັບຊົມເບິ່ງນຳກັນເນາະ. ຕອນນີ້ກໍເພິ່ນກຳລັງເຮັດແນວຢູ່ແນວກິນຢູ່. ໂອ້ ເຮືອນນີ້ເນາະ ເບິ່ງຍາມໃດກໍຍັງງາມ ຍັງແໜ້ນຖາວອນຄືເກົ່າເນາະ. ເອົາ ໜ້າບ້ານເຮືອນຊານກໍສະອາດສະອ້ານພີ່ນ້ອງເນາະ ບໍ່ໄດ້ຮົກບໍ່ໄດ້ເຮື້ອ ສົມກັບທີ່ເພິ່ນຢາກໄດ້ເຮືອນເນາະ. ເອົາ ບາດນີ້ຜູ້ ສະບາຍດີ. ໂອ້ ໃຜນີ້ນະ? ສະບາຍດີບໍ່? ໂອ້ຍ ເອົາ ຂອບໃຈຫຼາຍໆເນາະ ທີ່ຖາມນຳ ຢູ່ດີມີແຮງຢູ່ເນາະ. ຂໍອະນຸຍາດນີ້ເດີ. ແມ່ນຫຍັງ ຈຸຫຍັງ ເຮັດຫຍັງອັນນີ້ນະ? ຕົ້ມຂ່ານີ້ ຕົ້ມຂ່າ. ໂອ້ ພໍຈັ່ງວ່າກິ່ນຫອມຫ່ວຍໆ ອັນນີ້ເນາະ. ເມື່ອແຕ່ສີດຫຍ້າເດ້. ເຈົ້າຫັ້ນບໍ່? ໂດຍ. ໂອ້ ດີແລ້ວ ສາຍຄັນມາຊ່ວງຕອນເຊົ້ານີ້ບໍ່ຢູ່ໄດ໋ນີ້ເນາະ. ໂດຍ. ຫາກໍເມືອນີ້ເນາະ. ເມືອກໍຝົນຕົກ ຕາເຮົາຢູ່ມືດມື. ໂອ້ ນີ້ຝົນຕົກເຮົາເມືອ ສີດບໍ່ໄດ້. ສີດຫຍ້າ. ໂດຍ. ສີດຢາຂ້າຫຍ້ານີ້ບໍ່? ໂດຍ. ໂອ້ ເຮັດເປັນເນາະເຈົ້າກໍເນາະ. ບໍ່ ພີ່ອ້າຍເຮົາສີດ. ອໍ ເອົາ ເຈົ້າເດ້ຊະ? ເຮົາຕັກນ້ຳ. ເຈົ້ານັ້ນໄປຕັກນ້ຳ. ໂດຍ. ໂດຍໆ ເອົາ ໂອ້ ທາງນີ້ພີ່ນ້ອງເນາະ ອັນນີ້ທາງເອື້ອຍເດ້ນີ້ເນາະ. ໂດຍ ໂດຍ ສະບາຍດີເອື້ອຍເດີ. ຢູ່ນຳກັນຈັກຄົນເກາະ? ຫົກຄົນ. ຫົກຄົນ. ຫົກຄົນເດ້ເນາະ. ໂດຍ ອັນນີ້ກໍບໍ່ໄດ້ ອັນ ລາວກໍຢູ່ນີ້ເລີຍນີ້ເນາະ. ໂດຍ ຢູ່ນີ້ເລີຍ. ຄັນຊິເມືອຢູ່ບ້ານເຮືອນຊານກໍບໍ່ມີໝ່ອງຢູ່ເນາະ. ໂດຍ. ມີຢູ່ ແຕ່ວ່າເນາະ ອັນລູກບໍ່ໃຫ້ຢູ່ນຳຊະບໍ່? ກໍມີ ລູກຢູ່ນຳກໍສາມຄົນ. ແຕ່ວ່າເມືອພຸ້ນນະ ເມືອບໍ່ກ້າເມືອແມ່ນບໍ່? ໂດຍ ບໍ່ກ້າ ລູກໄລ່ໜີເດ້. ໂອ້ ບໍ່ໄດ້ເອົາຢູ່ເຮືອນ. ກໍເລີຍຈຳເປັນຕ້ອງຢູ່ນີ້ເນາະ. ຢູ່ເຮືອນເຮົານີ້ແຫຼະ ຢູ່ນຳເຮົານີ້ແຫຼະ. ໂດຍ ໂດຍ ຊ່ວງນີ້ກໍເຮັດວຽກຫຍັງແດ່ ສາວແຊເຈົ້າ? ກໍເຮັດວຽກກະສີດໄຮ່ນີ້ແຫຼະ. ເຮັດໄຮ່ບໍ່? ໂດຍ. ເຮັດໄຮ່ປູກເຂົ້າເນາະ. ໂດຍ. ສີດຫຍ້ານີ້ໄດ້ວຽກປູກເຂົ້ານີ້. ຍັງມີສີດ. ໂດຍ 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 ໂອ້ ນີ້ເນາະ ຄັກດີເນາະ ນີ້ເນາະ. ຊິກິນເຂົ້າຊັ້ນບໍ່ບັດນີ້? ໂດຍ. ໂອ້ ເອົາ ໂດຍ ເອົາ ພາກັນກິນເລີຍກໍໄດ້ເນາະ. ຂຶ້ນກິນ ກິນ. ໂດຍ ໂດຍ ໄປໆ ເນາະ. ດຽວເບິ່ງນຳກັນພຸ້ນແຫຼະເນາະ. ໂດຍ. ເນາະ ໂອເຄ ໂອເຄເນາະ. ເດີລະອອກຈະໄດ້. ຈະໂລຍ ຈະໂລຍ. ຈັກດົງ. ຢ່າຊະລະ. ໃຜ? ໄປຂຶ້ນເຮືອນກິນເຂົ້າ. ໄປໆ ເນາະ ຂຶ້ນໄປເທິງພຸ້ນແຫຼະ. ຂໍອະນຸຍາດເດີ. ໄປໆ ເນາະ ຂຶ້ນໄປເບິ່ງນຳກ່ອນຊະເນາະ. ໂອ້ ໄດ້ນີ້ເນາະ ນ້ອງຊາລາເນາະ ເປັນສາວເລີຍ. ໂອ້ ໂທ ໃຊ້ແນວຢູ່ແນວກິນ ຕົ້ມໄກ່. ໂອ້ ໄຂ່ໄກ່ ຕົ້ມໄກ່ ໄກ່ ຂົ້ວໄກ່ເນາະ. ໂດຍ. ມີແຕ່ໄກ່. ກິນ. ໂດຍ ເອົາ ກິນ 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 ເອົາຂຶ້ນມາເດີ. ກິນນີ້ເຂົ້າ. ແຕ່ຕຶງເຂົ້າຕຶງ ມາ ມາ ມາເນາະ. ເອົາ ໃສ່ອັນຫຼານເຈົ້າອີກຄົນໜຶ່ງເດ້ຊະ ຜູ້ໃຫຍ່ໆ ນີ້ໄປໃສ? ໄປຫຼິ້ນ. ຄືບໍ່ເອີ້ນລາວມາກິນເຂົ້າ? ໄປຫຼິ້ນແຫຼະ. ເອີ້ນລາວມາກິນເຂົ້າແມ້. ກິນແລ້ວກໍຍັງຊິໄປເຮັດວຽກຕໍ່ບໍ່? ກະຢຸດ ຝົນຕົກນີ້ກະໄປຕໍ່ລະ. ອໍ ໂດຍໆ ສີດຢາຫຍ້າ ນີ້ ສີດຢາຂ້າຫຍ້າເນາະ. ໂອ້ ກະພຸຍນີ້ບໍ່? ໂດຍ. ໂອ້ ຍັງຊາກໝົດແບັກ. ໂດຍ. ມາແມ່ ກິນເຂົ້າແມ່. ເຮົາກິນມາແລ້ວນີ້. ອ້າວ ກິນນະ. ເອົາ ກິນມາແລ້ວນີ້ນະ ທ້ອງຍັງແໜ້ນໆ ຢູ່. ກິນມ່ວນແລ້ວ. ກິນ ກິນ ກິນ. ໃສ່ອາຢາເລີຍ ຄືບໍ່ເອີ້ນເພິ່ນຂຶ້ນມານະ. ລະ ຈະເອົາເດີ. ອັນນ່າ ທາງອັນລູກເຈົ້ານັ້ນເດ້ຊະເອື້ອຍ ຄືບໍ່ເອີ້ນເພິ່ນມາ ເພິ່ນໄປໃສ? ນ້ອງຫຍັງເກາະ? ໝົດກິນແລ້ວ. ລາວຊື່ຫຍັງຜູ້ນັ້ນ? ນາງເອັມ. ຊື່ເອັມບໍ່? ໂດຍ. ນ້ອງເອັມເນາະ. ເອົາ ກິນ ກິນ ກິນເນາະ. ໂອ້ ຄັກຢູ່ເດ້ນີ້ເນາະ. ຕົ້ມໜໍ່ຂ່າຈ້ຳແຈ່ວ. ແຊບໆ ເນາະ. ຖືວ່າອັນ ກໍມາເຮັດວຽກກະເຮັດຢູ່ນຳກັນເລີຍບັດນີ້ເນາະ. ໂດຍ. ມີຫຍັງກໍຢູ່ກິນນຳກັນເນາະ. ໂດຍ. ສາວນ້ອຍເນາະ. ສະບາຍດີລະ ສະບາຍດີ. ໃຊ້ອັນ ໃຫ້ເພິ່ນເວົ້າຢູ່ຫາ ສະບາຍດີພີ່ນ້ອງ. ສະບາຍດີລະ ສະບາຍດີເລີຍ ສະບາຍດີກ່ອນ ສະບາຍດີ. ໂອ້ ປາກ ປາກ ສະບາຍດີ ເນາະ. ໂດຍ. ເກັ່ງເນາະ. ໂອ້ ເວົ້າງ່າຍສອນຟັງເນາະ. ຈັກປີແລ້ວເກາະ? 2 ປີ. ສອງບໍ່? 2 ປີປາຍນີ້ແຫຼະ. 2 ປີປາຍເນາະ. ໂດຍ. ໂອ້ ແມ່ນຫຍັງນີ້ ສຽງນ້ອຍຄືໄຫ້ແທ້? ລູກນ້ອງໄດ. ລູກນ້ອງໄດບໍ່? ອາບນ້ຳເນາະ ອາບນ້ຳໃຫ້ລູກ ອາກາດມັນໜາວໄຫ້ເດ້ເນາະ. ເບົາສຽງໃຫ້ ເບົາສຽງໃຫ້ແດ່ລູກຫຼ້າ. ໃຫ້ເພິ່ນໄປນັ່ງພຸ້ນກັນກໍໄດ້ເນາະ. ໂອ້ ໂທລະສັບກໍຍັງໃຊ້ປົກກະຕິບໍ່? ໂດຍ ບໍ່ໄດ້ມີບັນຫາຫຍັງບໍ່? ໂດຍ ຍັງດີໂທລະສັບ. ເອົາກິນໆເນາະ ກິນຄຳໃຫຍ່ໆໃຫ້ພີ່ນ້ອງເບິ່ງແດ່. ໂອ້ຍ ຄຳໃຫຍ່ໆ ແລ້ວກໍສຽງຫຍ້ຳ ອາຍເດ້ ຫຍ້ຳເດ້. ອາຍຫຍັງນີ້? ເອົາ ໂຕນີ້ຄືບໍ່ເປີດອັນນີ້? ບໍ່ລະ ອາຍ. ເອົາເນາະ ເບິ່ງແມ່ສວນເນາະ ເພິ່ນຮ້ອງ ລາວຫາກໍມາແຕ່ສວນ ກິນເຂົ້າເມື່ອຍໆ ເຂົ້າທ່ຽງ. ເອົາ ກິນຄຳໃຫຍ່ໆເດີເນາະ ບໍ່ຕ້ອງອາຍໄດ໋ເນາະ. ມາ ມາທານເຂົ້ານຳກັນ. ກິນ ອັນຜູ້ນີ້ນະເອື້ອຍກົກບໍ່? ໂດຍ. ເອື້ອຍກົກແທ້ໆເນາະ. ໂດຍ. ອໍ ແຕ່ວ່າທາງນ້ອງແຊນີ້ເປັນ ອັນນີ້ເປັນລູກສາວຫຼ້າເນາະ. ໂດຍ ໄດ້ ຢູ່ນຳລູກ ລູກໄລ່ ລູກດາ. ຢູ່ນຳນ້ອງ. ລູກອັນນ່າ ລູກໄລ່ນີ້ລູກກົກບໍ່? ລູກເອົາເມຍແຫຼະ. ອໍ ລາວເອົາເມຍແລ້ວ. ໂດຍ ເອົາເມຍກໍໄດ້ລູກກໍບໍ່ມີຫົວເດ້ ລູກລາວ. ອໍ ລູກຜູ້ນັ້ນບໍ່? ໂດຍ. ອໍ ສອງຄົນນັ້ນເດ້ ຜູ້ໜຶ່ງຫັ້ນດີຮະ ຜູ້ໜຶ່ງບໍ່ດີນະ. ໂດຍ ໂດຍ. ເນາະ ມາຫາກັນ. ລູກຊາຍເນາະ ໄດ້ລູກມາສອງຄົນແລ້ວ ຜູ້ໜຶ່ງບໍ່ດີເນາະ ບໍ່ສົມບູນ. ໂດຍ ບາດນີ້ອັນ ລາວບໍ່ໃຫ້ເຈົ້າຢູ່ເຮືອນຊັ້ນບໍ່? ລູກບໍ່? ລູກແທ້ໆນີ້? ລູກແທ້ໆແຫຼະ. ເປັນນີ້ໄດ້ນະເນາະ ຄືບໍ່ຢາກໃຫ້ແມ່ຢູ່ນຳ. ນັ້ນລະ ໄປປະຢູ່ນຳລູກ 4 ປີ ເຮົາຢູ່ລ້ຽງມັນ. ບາດນີ້ໄດ້ເມຍໄດ້ລູກ ອັນ ໃຫ້ເຮົາຢູ່ໄລ່ ໄລ່ດ່າເຮົານະ. ອັນເຮືອນນີ້ວ່າ ເຮືອນຂອງເຈົ້າເຮັດບໍ່ແມ່ນບໍ່? ເຮືອນຊານກະເຈົ້າບໍ່ ເຈົ້າສ້າງບໍ່ແມ່ນບໍ່? ເຮືອນຫຼັງໃຫຍ່ໆຕອນນັ້ນ ເຈົ້າເປັນຄົນເຮັດບໍ່ແມ່ນບໍ່? ຫຍັງ? ເຮືອນນະເດ້ ບ້ານນະ. ບ້ານນະ. ອັນນັ້ນ ອັນມັນກໍເປັນເຮືອນຂອງລາວສ້າງບໍ່? ໂດຍ. ຫັ້ນ ແຕ່ວ່າລູກນະບໍ່ໃຫ້ຢູ່ເນາະ. ໂດຍ. ອໍ ເພິ່ນເຄີຍຕີເຄີຍຫຍັງເຈົ້າຢູ່ບໍ່ລູກ? ບໍ່ຕີ ຕີ ມັນໄລ່ໜີແບບນີ້. ຕີກໍບໍ່ໄດ້ຕີ ດ່າກໍດ່າແບບນີ້. ຮ້າຍເວົ້າກັນນີ້ເນາະ. ໂດຍ ມາຕີບໍ່ໄດ້ຕີ. ເນຍປະ ຄັນວ່າລາວເບິດລົງໄມ້ລົງມືນີ້ພໍແຮງເນາະ. ປະນັ້ນກ່ອນ ເນຍປະຢູ່ໄປ ເນຍປະນັ້ນເດ້. ເອົາ ແກະເອົາມາແອມເຈາະແກະນະ ເນຍປະນັ້ນເດ້. ອໍ ມັນຍັງຄືກຸກເກລຍແທ້ ລູກຕີລູກລາວບໍ່? ກໍຕີແຫຼະ ລູກຫັ້ນ ກໍຕີນະ ພີ່ນ້ອງເນາະ ນ້ອງໃດ ແບບນີ້ແຫຼະ ນ້ອງໃດ. ແບບຊີ້ບໍ່ ຕະຫຼອດບໍ່? ແຕ່ກໍໄປເທື່ອລຽດາຊາມິດ. ມື້ແລກກໍຫາຍນຳກັນນະ ເຫງົາ ບໍ່ມີອາຫານກິນ ບໍ່ມີເຂົ້າກິນກໍຫຍັງ ຜິດກັນ. ບໍ່ມີເຂົ້າກິນອາຫານກິນນະ ຜິດກັນ ຕີກັນ. ຕີກັນ. ຜົວເມຍບໍ່? ຜົວເມຍເຂົາຫັ້ນແຫຼະ ລູກຫຼານເຂົາຫັ້ນ. ເຮືອນເຂົາມ້າງໝົດແລ້ວ. ອັນຝາເຮືອນລາວມັນຄືມ້າງໄປແນວນັ້ນນະ ຄືອຶ້ງປຶ້ງ ເຂົາເຈົ້າຕີບໍ່ ເພດານ? ຜົວລາວຕີ. ຜົວ. ນີ້ຂ້າງນີ້ລະຕີໝົດກະດານ. ເບິ່ງ ລາວຊູມ ມີອາຫານກິນ ມີເຂົ້າກິນ ມີແຕ່ນອນກັບນອນ ແຕ່ລຸກກໍຈະກິນ ຈະຫາຍກັນ ຜິດກັນ. ຝາເຮືອນເນາະ ລຸຈຶ່ງປຶ້ງຢູ່. ໂອ້ຍ ໝຸ່ນເບິດແຫຼະພີ່ນ້ອງ. ແຊບ ເອົາເນາະ ທາງອັນສາວແຊນີ້ ອັນຄຸຍກັບທາງນ້າເພິ່ນບໍ່? ໂດຍ. ເພິ່ນໂທມາຫຼິ້ນຢູ່ບໍ່ມື້ນີ້ກະ? ກໍໂທມາ ເຮົາບໍ່ໄດ້ເປີດເນັດແບບນີ້. ເພິ່ນຕົກຄືນນີ້ເດ້. ໂດຍ ເຮົາບໍ່ໄດ້ເປີດເນັດ. ຄັນເປີດເນັດກໍໂທຕິດຕໍ່ໄດ້ເນາະ. ໂດຍ ຄັນເປີດເນັດກໍໂທຕະຫຼອດແບບນີ້ແຫຼະ. ເອົາເນາະ ພໍດີອັນນ່າ ທາງນ້າເພິ່ນວ່າ ທາງອັນສາວແຊນີ້ຢາກກິນປີ້ງໄກ່ເຊໂນຊະບໍ່? ໂດຍ. ໂອ້ຍ ຖາມເຮົາໄປເນາະ ເຈົ້າຢາກກິນບໍ່ປີ້ງໄກ່ເຊໂນ? ໂດຍ ຢາກກິນແຫຼະ. ແຕ່ວ່າມາໂດດລືມຊ້ຳມື້ວານນີ້. ຢ້ານວ່າເຮົາວ່າ ເອົາຮອບໜ້າພຸ້ນແຫຼະ. ເຈົ້າຍັງບໍ່ເຄີຍກິນປີ້ງໄກ່ບໍ່? ໂດຍ ເຮົາຍັງບໍ່ເຄີຍ. ຄົນບ່າວບຸນກໍຊື້ປີ້ງໄກ່ ກໍຊື້ຢູ່ບ້ານດົງນີ້ ປີ້ງໄກ່ເຊໂນຍັງບໍ່ໄດ້ຊື້ ເຮົາວ່າ. ປີ້ງໄກ່ເຊໂນນັ້ນ ແຖວເຊໂນນັ້ນບໍ່ໄດ້ກິນຈັກເທື່ອເນາະ. ໂດຍ. ແຕ່ແຖວບ້ານດົງນີ້ມີຢູ່ເນາະ. ເພາະວ່າທາງນ້າເພິ່ນວ່າຢາກໃຫ້ຊື້ປີ້ງໄກ່ແລ້ວມາຝາກ ບັດຂຶ້ນມາແລ້ວລືມ ມື້ວານນີ້ຂຶ້ນມາຄ່ຳແດ່. ໂດຍ ບໍ່ເປັນຫຍັງ. ກໍເລີຍຮອບໜ້າພຸ້ນແຫຼະພີ່ນ້ອງ. ໂດຍ ບໍ່ເປັນຫຍັງ. ເອົາ ເວົ້ານຳກິນນຳເດີ ມັນຈັ່ງອີ່ມເດີ. ແບບດຽວເຮົາ ໂດຍ ເວົ້ານຳແລ້ວກໍເຮັດວຽກນຳ ມັນຈັ່ງແລ້ວເນາະ. ອັນນີ້ກໍຄືກັນເນາະ. ເວົ້ານຳກໍກິນນຳ ຍັດນຳ ມັນຈັ່ງອີ່ມ. ໂດຍ. ນັ້ນແຫຼະເນາະ. ທາງອັນເຈົ້ານະນອນຢູ່ນີ້ເນາະ ຫ້ອງນີ້ບໍ່? ໂດຍ. ອັນທາງເອື້ອຍນີ້ໄດ້ສະນອນຫ້ອງໃດ? ເອື້ອຍຫ້ອງຢູ່ນີ້ ຫ້ອງນັ້ນເນາະ. ອັນ ໂດຍ ອາຍະໄດ້ສະ? ອາຍະນອນນີ້ກະບໍ່ໄດ້ນອນຢູ່ຫ້ອງ ມັນຮ້ອນເດ້. ຄັນຍາມໜາວກະນອນຢູ່ຫ້ອງນີ້ ຮ້ອນກະນອນຂ້າງນອກນີ້ແຫຼະ. ລາວນອນຢູ່ນອກນີ້ບໍ່? ໂດຍ ກັບຫຼານເຮົາ ຫຼານເຮົາຜູ້ສາວແຫຼະ. ເອົ້າ ເຈົ້ານອນຢູ່ໃນຫ້ອງຜູ້ດຽວບໍ່ຊະ? ເຈົ້ານອນຢູ່ໃນຫ້ອງຄົນດຽວບໍ່? ນອນໃນ ໂດຍ ເອື້ອຍເຮົາຈະນອນກັບລູກລາວກັບຜູ້ຊາຍເດ້. ອໍ ຜູ້ຊາຍຫັ້ນນະ. ແຕ່ວ່າອັນຜູ້ຍິງນັ້ນ ນ້ອງ ໂດຍ ນ້ອງແອມບໍ່? ໂດຍ ນ້ອງແອມກໍນອນຢູ່ນີ້ ແຕ່ແມ່ເຮົາ ກັບອາຍະນອນຢູ່ນີ້ເນາະ. ໂດຍ. ໂອ້ຍ ຄັນວ່າມີຜ້າບັດຍັງວ່າມາກັ້ງເນາະ ບໍ່ໄດ້ມີບໍ່? ຄັນເວລາຝົນຕົກແຮງກໍຕິ່ງຜ້າບັດແຫຼະ. ເອົາຜ້າບັດມາປິດກັ້ນໄວ້ເນາະ. ໂດຍ. ເນາະ ໄດ້ຢູ່ ເຢັນຄັກຢູ່ ຢູ່ນີ້ກະ ແຕ່ວ່າລະວັງແຕ່ຍຸງຫັ້ນແຫຼະ. ເອີຍ ຍຸງກໍຄັນກາງຄືນກໍຫຼາຍ. ຍຸງຫຼາຍ. ໂດຍ. ຝົນຕົກເດ້ ກໍຫຼາຍ. ມັນເຄີຍກັດຢູ່ບໍ່? ຢູ່ ເຄີຍແຫຼະເຮົາ ໄປໄຮ່ກໍເຄີຍລະຍຸງ. ເຮົານີ້ກໍຕະຫຼອດຍຸງກັດ ເນາະ. ເອົາ ນັ່ງເກົ້າอี้ກ່ອນ. ສາວແຊ ຕັ້ງແຕ່ເປັນໂສດມານີ້ ເປັນແມ່ຮ້າງມານີ້ ມີຜູ້ບ່າວມາຈີບຢູ່ບໍ່? ເຮົາເປັນແມ່ຮ້າງນີ້ ແມ່ນ ຕັ້ງແຕ່ເລີກລາກັນກັບຜົວມາ ແລ້ວກໍຈົນຮອດດຽວນີ້ນະ. ຍັງ. ຍັງບໍ່ໄດ້ມີຜູ້ບ່າວຄຸຍເປັນເນື້ອເປັນຕົນບໍ່? ເອີ ບໍ່ມີ. ເຮົາຍັງບໍ່ໄດ້ຄິດເດ້. ຍັງບໍ່ທັນໄດ້ຢາກຄິດເນາະ. ໂດຍ. ຂີ້ຮ້າຍນ້ອງເອີຍ. ອໍ ຫາບໍ່ຄິດ ຢາກໄດ້ຜົວ ເຮົາຄິດແຕ່ລ້ຽງລູກເຮົາໃຫຍ່ກ່ອນ ແບບນີ້ແຫຼະເຮົາຄິດ. ໂອ້ ແມ່ກໍແບບແມ່ຫຼາຍ. ເຮົາບໍ່ຄິດຢາກໄດ້ຜົວແບບນີ້ ເຮົາຄິດລ້ຽງລູກເຮົາໃຫຍ່ແບບນີ້ແຫຼະ. ລ້ຽງລູກລ້ຽງເຕົ້າກ່ອນເນາະ. ໂດຍ ໃຫ້ລູກໃຫຍ່ແລ້ວຈັ່ງນັ້ນນີ້ເນາະ. ໂດຍ. ເອີ ທາງໂທລະສັບນີ້ກໍບໍ່ມີບໍ່? ທາງເຟສບຸກເຮັດຫຍັງ ຜູ້ບ່າວບໍ່ໄດ້ໂທມາຫຼິ້ນນຳບໍ່? ບໍ່ມີ ກໍມີແຕ່ຄົນໂທມ່ວນນີ້ແຫຼະ. ຫົວໜ້າໃຈບຸນກໍໂທ ກໍຫາໂທນຳແບບນີ້ແຫຼະ. ມີຜູ້ໃຫຍ່ໃຈບຸນແລ້ວກໍໂທຄຸຍຫຼິ້ນນຳ ແລ້ວກໍ ໂດຍ ຖ້າເພິ່ນສົງສານເມດຕາ ເພິ່ນກໍຝາກເງິນມາໃຫ້ຊື້ ໂດຍ ໄດ້ປຶງນົວ ຫຼືວ່າຊື້ເຂົ້າຕົ້ມຂະໜົມແບບນີ້ເນາະ. ໂດຍ ມີແບບນີ້ ຄຸຍຢາກໄດ້ກໍບໍ່ມີແບບນີ້ແຫຼະ ເຮົາຍັງບໍ່ຄິດເດ້. ເອີ ຍັງເຮົາລ້ຽງລູກເຮົາໃຫຍ່ກ່ອນ. ແຕ່ວ່າກໍມີຢູ່ບໍ່ ຄົນມາຖາມວ່າຢາກຈີບເຈົ້າ ຢາກເອົາເຈົ້າເປັນເມຍ? ກໍມີແຫຼະ ກໍໃນໂທລະສັບນີ້ກໍຫຼາຍຄົນແຫຼະ ຖາມເຮົາ ເຮົາຈີບເຈົ້າເດີ ຈັ່ງຊີ້ ເຮົາຕອບ ເຮົາບໍ່ໄດ້ຕອບ ເຮົາຍັງບໍ່ໄດ້ຄິດເດ້ ເຮົາບໍ່ໄດ້ຕອບແບບນີ້ແຫຼະ. ໂອ້ ຄືວ່າຍັງບໍ່ທັນພ້ອມເນາະ. ໂດຍ. ເອີ ແຕ່ວ່າກໍມີຜູ້ບ່າວຍັງໂທມານີ້ວ່າຢາກຈີບເອົາເປັນເມຍຢູ່ເນາະ ແມ່ນບໍ່? ແຕ່ວ່າທາງ ໂດຍ ຈະປະຕິເສດກ່ອນເນາະ ຢາກລ້ຽງລູກກ່ອນ. ເຮີ້ຍ ຫຼາຍ ຫຼາຍເລີຍ ໃນໂທລະສັບກະລະທັກກະ ສາວແຊ ເຮົາຈີບເຈົ້າເດີ ໃຜກະທັກກະ ສາວແຊ ເຮົາຈີບເຈົ້າເດີ ຫຼາຍຄົນນະ. ສ່ວນຫຼາຍນີ້ຄົນລາວບໍ່ ຄົນໄທສ່ວນຫຼາຍເນາະ? ນະ ສ່ວນຫຼາຍນີ້ຄົນລາວເຮົາບໍ່ ຫຼືວ່າຄົນໄທ? ຄົນຫຼາຍ ຄົນເຖົ້າ ຄົນໄທນັ້ນແຫຼະ. ສ່ວນຫຼາຍນັ້ນຄົນໄທເນາະ. ໂດຍ. ອໍ ໃນໂທລະສັບນີ້ແຫຼະ. ໂດຍ ໂດຍ ໂດຍ. ຄົນລາວເທົ່າກໍຍັງບໍ່ມີ. ເອີ ຄົນລາວກັບຄົນໄທນັ້ນແຫຼະ. ເອີ ເຮົາຍັງບໍ່ໄດ້ຄິດເອົາຜົວເດ້. ເອົາ ເຮົາບໍ່ໄດ້ທັກ. ລ້ຽງລູກກ່ອນເນາະ. ໄອ້ຕົວນັ້ນ ໄປໃສນະ? ມັນຢາກໄດ້ນະ ຂໍອະນຸຍາດເດີ. ດຽວເອົາໄປເບິ່ງໃຫ້ລາວກ່ອນ ດຽວຈັ່ງມານັ່ງນີ້ເອົາ. ໃສນະ ເອື້ອຍລາວອີ່ມແລ້ວບໍ່ນະ? ອີ່ມແລ້ວກິນເຂົ້ານະ. ໂອ້ຍເນາະ ເປັນຕຸ້ຍໆ ແຕ່ພີ້ແທ້ ກິນເຂົ້າໜ້ອຍດຽວ. ເນາະ ຍັງບໍ່ທັນເບິດຊ້ຳເນາະ ກິນເຂົ້າໜ້ອຍດຽວອີ່ມແລ້ວ ໄປແລ້ວເນາະ. ໂອເຄ ໂອເຄ ສະພີ່ນ້ອງເນາະ ເບິ່ງກ່ອນ ກິນເຂົ້າກິນນ້ຳແລ້ວ ອີ່ມພໍດີແລ້ວບາດນີ້ເນາະ. ບ່າວຊຽງກໍຊິມອບລາງວັນໃຫ້ໄດ໋ບາດນີ້ເນາະ. ມອບລາງວັນໃຫ້ກ່ອນ. ມັນຄືຄຶ້ມເນາະ ຄຶ້ມຟ້າຄຶ້ມຝົນ ຊິຕົກອີກໄດ້ນີ້. ໂອ້ຍ ພີ່ນ້ອງເອີຍ ໂພດແຫຼະ ເຮັດຫຍັງກໍຍາກແຫຼະ ຟ້າຝົນຕົກນີ້ ໄປທາງໃດກໍຍາກແຫຼະ. ຈະເຮັດຫຍັງນະ? ຮະ? ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາເນາະ. ໂອເຄ ພີ່ນ້ອງເອີຍເນາະ ມອບລາງວັນໃຫ້ທາງສາວແຊກ່ອນ ເປັນເງິນຈຳນວນ 600,000 ກີບເດີ. ໂດຍ ເປັນເງິນຂອງທາງອ້າຍໃຈດີ ໂດຍ ເນາະ. ເຈົ້າໄດ້ຄຸຍກັບເພິ່ນຢູ່ແມ່ນບໍ່? ໂດຍ ມີແຕ່ວ່າເຈົ້າກໍໄດ້ຮັບແລ້ວກໍໂທແຈ້ງບອກເພິ່ນນຳແດ່ເດີ. ໂດຍ ໂທຂອບມຸກຂອບໃຈທາງອັນນ້າເພິ່ນນຳແດ່ເນາະ. ເອົານົບມືເອົາເດີ ແຊເດີ. ໂດຍ ຂອບໃຈເດີ. ໂອ້ຍ ເອົາ ຂອບໃຈບ່າວຊຽງເດີ. ໄດ້ໆ ເອົາເນາະ ຍິນດີນຳ. ອັນໄດ້ເງິນຈຳນວນນີ້ແລ້ວຊິໄປເຮັດຫຍັງ? ເຮົາຢາກເຮັດຜົມແບບນີ້ແຫຼະ. ຢາກເຮັດຜົມ. ໂດຍ ເສີມສວຍເນາະ ເອົາງ່າຍໆຊະເນາະ. ບໍ່ໄດ້ຊື້ ໂດຍ ໄປເສີມສວຍ ເບິ່ງຜົມເຮົາ ດຽວກໍໄປ ຂໍອະນຸຍາດເດີ ມັນລົ້ມ ຫຼົ່ນຕະຫຼອດເລີຍ. ອໍ ຜົມຫຼົ່ນ. ເຮົາຢາກເຮັດແບບນີ້ແຫຼະ. ຜົມຫຼົ່ນ ຜົມລ່ວງເນາະ ຄັນຊິເວົ້າກັນ. ໄປເສີມສວຍເນາະ ແຕ່ງໜ້າຕາ ໂອ້ ເນາະ ງາມກ້ຽງກ້ອຍ. ໂອ້ ບໍ່ໄດ້ງາມ ກໍຂີ້ຮ້າຍຄືເກົ່ານີ້ແຫຼະ ເຮົາຢາກເຮັດແບບນີ້ແຫຼະ. ເອົາເນາະ ບໍ່ແມ່ນໄປຍ້ອມສີຜົມນຳບໍ່? ເຮົາບໍ່ໄດ້ຍ້ອມ ເຮົາເຮັດສະໄລຊື່ໆ. ອໍ ເຮົາບໍ່ໄດ້ ສະໄລເນາະ ຍ້ອມ ສະໄລໃຫ້ມັນຕົງງາມເນາະ. ໂດຍ ເຮົາເຮັດອ່ອນງາ ແລ້ວກໍໄປງາມໆເດ້. ໂອເຄ ໂອເຄເນາະ ເຮັດຈັ່ງໃດຊະເນາະ ເຮົາຢາກງາມເດ້ເນາະ. ເອົາງາມຜົມນີ້ແຫຼະ ກໍຄົນນີ້ກໍບໍ່ໄດ້ງາມແຫຼະ ໜ້າຕານີ້ຍັງຄືເກົ່ານີ້ແຫຼະ. ຄືເກົ່າບໍ່? ໂອ້ ເນາະ ຈັ່ງກັນເນາະ. ເອົາ ໂອເຄ ຊະ ດຽວຈະໃຫ້ທາງສາວແຊລາວກິນເຂົ້າກິນນ້ຳຕໍ່ເນາະ ຟ້າຝົນກໍມາ ດຽວໄປເຊີງຊິເດີນທາງກ່ອນ. ໂດຍ ເອົາ ມີແຕ່ວ່ານົບມືຝາກຂອບມຸກຂອບໃຈທາງອ້າຍເພິ່ນແດ່ເດີ. ນ້ອງແຊຄືເກົ່າຫັ້ນແຫຼະ. ໂດຍ ຂອບໃຈເດີອ້າຍເດີ. ອ້າຍຫຍັງກໍເຮົາກໍບໍ່ຮູ້. ກໍອ້າຍໃຈດີກໍໄດ້. ໂດຍ ຂອບໃຈເດີອ້າຍໃຈດີ ຝາກເງິນອອນນ້ອງເດີ ອອນອ້າຍຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ. ສາທຸ ເຮົາບໍ່ຮູ້ຫຼາຍ. ໂອເຄ ໂອເຄ ເອົາ ດຽວໄປເຊີງຂໍໄມ້ແດ່ບາດນີ້ເນາະ. ໂອ້ ຟ້າຝົນມາແລ້ວ ໄປ ໃຫ້ອ້າຍກິນນ້ຳກິນເຂົ້າ. ແມ່ນຫຍັງເກາະ? ໃຫ້ອ້າຍກິນເຂົ້າກິນນ້ຳ. ໂອ້ຍ ເອົາ ສອງເທື່ອຕຳນີ້ແຫຼະ ອ້າຍໃຫ້ເງິນ ເອົາເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເດີ. ຂອບມົກຂອບໃຈຫຼາຍໆຄືເກົ່າຫັ້ນແຫຼະ ກໍບໍ່ສາມາດຮັບໄດ້. ອ້າຍກິນນ້ຳກິນເຂົ້າກໍ ບໍ່ໄດ້ ບໍ່ເອົາ ບໍ່ເຊີງມາມອບໃຫ້ເດ້. ແຕ່ວ່າກະຍອມຮັບວ່ານ້ຳໃຈງາມເດີ. ຂອບໃຈຫຼາຍໆເນາະ. ເອົາໄວ້ຊື້ນົມຊື້ຫຍັງໃຫ້ລູກຫັ້ນແຫຼະເດີ. ນີ້ກໍມີແລ້ວ. ບໍ່ ກໍເອົາໄວ້ໃຫ້ແຫຼະເດີ ນີ້ ເພາະວ່າເງິນທາງຜູ້ໃຫຍ່ເພິ່ນຝາກມາໃຫ້. ສອງເທື່ອຕຳນີ້ແລ້ວ ອ້າຍໃຫ້ເຮົາເງິນກະ ນ້ອງກະໃຫ້ອ້າຍຄືກັນ. ກິນນ້ຳກິນເຂົ້າ. 200,000 ພຸ້ນແຫຼະ ລາວຊິເອົາໃຫ້ນີ້ເນາະ. ໂອ້ ເຕີມນ້ຳມັນນີ້ກໍໄດ້ຫຼາຍເຕີບຢູ່ໃດ໋ ພີ່ນ້ອງເອີຍເນາະ. ເອົາ ໂອເຄ ບໍ່ເປັນຫຍັງເດີ. ບໍ່ ເອົາໄວ້ໂລດ ເອົາໄວ້ເດີ ເອົາໄວ້ນີ້ ໃຫ້ລູກເຈົ້າຫັ້ນແຫຼະ ເອົາໄວ້ຊື້ນົມເດີລູກເດີ. ໂດຍ ຂອບໃຈເດີ ບ່າວຊຽງເດີ. ອັນບ່າວຊຽງຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ. ໂອ້ຍ ເອົາເນາະ ເອົາ ບໍ່ແຊງຂໍໄມ້ເດ້ ປົດໄມ້ໃໝ່. ໄປ ບາດນີ້ເນາະ ໄປວຽກຕໍ່ແລ້ວບາດນີ້ເນາະ. ໂດຍ ໄປໂຊກດີເດີ. ໂດຍ ໂດຍ ເອົາເນາະ. ໂອເຄເດີ ທາງນັ້ນເດີ. ສະບາຍດີປ້າລຸງກ່ອນລູກ. ສະບາຍດີປ້າລຸງລະ. ໃສໆ ໂອ້ຍ ບາດນີ້ຫັນຫຼັງໃສ່ແລ້ວເນາະ. ເອົາເນາະ ກັບລົງມາຂ້າງລ່າງບາດນີ້ພີ່ນ້ອງເນາະ. ຮູບຮ່າງບ້ານເຮືອນຊານກະ ໂອ້ຍ ແໜ້ນໜາຖາວອນພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງເນາະ ມື້ນີ້ກະມາເປັນສະພານບຸນໃຫ້ທາງອ້າຍໃຈດີຈາກຝັ່ງໄທ ເພິ່ນກະອອກຊື່ປະສົງອອກນາມເດີເນາະ. ແລ້ວກະຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົານຳເນາະ ທີ່ເຂົ້າມາຕິດຕາມ ແລ້ວກະຮັບຊົມ ເປັນກຳລັງໃຈໃຫ້ທຸກຄລິບ ທຸກສະຖານທີ່ເນາະ ທີ່ເຮົາເຂົ້າໄປຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ພີ່ນ້ອງຈົ່ງຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈເດີເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ທຸລະກິດການງານ ການຄ້າການຂາຍ ກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍເນາະ. ເງິນທອງກໍໃຫ້ໄຫຼເຂົ້າມາໃນກະເປົາ ບໍ່ໃຫ້ບົກ ບໍ່ໃຫ້ຂາດ ບໍ່ໃຫ້ຂາດເຕັມວັງເນາະ. ຂໍໃຫ້ມີແຕ່ໄຫຼເຂົ້າມາເລື້ອຍໆເນາະ. ເອົາ ແລ້ວເນາະ ຈັ່ງໃດກະທາງບໍ່ຊຽງກະຊິໄດ້ລ່ຳລາໄປກ່ອນ ພົບພໍ້ກັນຄລິບໜ້າ ບາຍບາຍເດີພີ່ນ້ອງເດີ ສະບາຍດີ. ຄຸມຟ້າຄຸມຝົນເນາະ.